ເຄ ສະບາຍດີທຸກຄົນ, ມື້ນີ້ຈະມາຕໍ່ຈາກ EP 2 ທີ່ເປັນ EP 3 ເຊິ່ງໃນຕະຫຼາດຂອງວັນທັອບຄືເກົ່າເນາະ. ເຮົາຈະມາຕໍ່ຈາກເມື່ອກີ້ພາເທຣດໄປໃນທຶນ 100 ຫຼຽນ ກັບມາຢູ່ທີ່ 14 ຫຼຽນ. ກໍທີ່ອອກອໍເດີກໍຄືຕາມນີ້ເລີຍ, ມັນກໍມີໄດ້ມີເສຍແຫຼະ, ມັນກໍມີໄດ້ມີເສຍແຫຼະ, ແຕ່ລວມໆມັນກໍມີກຳໄລຢູ່. ໃຜທີ່ຢາກຈະເຂົ້າມາຢູ່ໃນຄອບຄົວວັນທັອບເນາະ ກໍສາມາດເຂົ້ານຳກັນໄດ້ເນາະ, ທຸກຄົນສາມາດເຂົ້າຮ່ວມກັນໄດ້. ກໍຄືຈະມີພາເທຣດທຸກມື້ ແລ້ວກໍຈະມີສອນທຸກມື້ນະ, ໂຕນີ້ຈະມີພາເທຣດທຸກມື້ນຳ. ແລ້ວມາ ດຽວຂ້ອຍຈະມາບອກຈຸດເຂົ້າອໍເດີທີ່ມັນແມ່ນຍຳອີກຈຸດໜຶ່ງທີ່ຂ້ອຍເຄີຍໃຊ້. ທີ່ຂ້ອຍໃຊ້ຈຸດອໍເດີທີ່ມັນແມ່ນຍຳອີກຈຸດໜຶ່ງ ຄືຂ້ອຍຈະເບິ່ງຕາມເມັດສີເນາະ, ຂ້ອຍຈະໃຊ້ຕາມເມັດສີໂຕນີ້. ນອກຈາກການວິເຄາະຊື້ຂາຍຂອງແທ່ງທຽນ ມັນກໍຄືເມັດສີເນາະ ທີ່ຂ້ອຍໃຊ້ຄືເມັດສີເນາະ. ສົມມຸດໂຕນີ້ເນາະ, ສົມມຸດແຖບນີ້ມັນເປັນແດງແມ່ນບໍ່? ແດງ ຂຽວ ແລ້ວກໍແດງ. ໂຕນີ້ ແຖບໂຕນີ້ມັນຕ້ອງເປັນຂຽວ ເພາະວ່າໂຕນີ້ກໍເປັນຂຽວ, ໂຕນີ້ຕ້ອງເປັນຂຽວເນາະ. ດຽວຕິດຕາມຊື້ເດີ, ດຽວຈະໄປທັງໝົດເດີ ໄປທັງໝົດເດີ. ທັນບໍ່? ອຸ້ຍ ບໍ່ທັນ ແມ່ ບໍ່ທັນ ກົດບໍ່ທັນນະ ເສຍດາຍແຮງ. ສັງເກດເນາະ ສັງເກດທີ່ຜ່ານມາ ແດງ ຂຽວ ໂຕແທ່ງນີ້ເປັນຂຽວ ໂຕນີ້ກໍເປັນຂຽວ ແຕ່ໂຕນີ້ເປັນແດງ ໂຕນີ້ເປັນແດງ. ຄ້າຍໆຄືແບບຕະຫຼາດມັນສະຫຼັບ, ຖ້າຫາກວ່າມັນບໍ່ສະຫຼັບ ມັນຈະໄປໃນສີດຽວ ກໍຄືໂຕນີ້ເນາະ ມັນຈະໄປທີ່ສີດຽວ ຖ້າມັນບໍ່ສະຫຼັບ. ຖ້າຫາກວ່າແຖວທີໜຶ່ງນີ້ເປັນແດງ, ຖ້າຫາກວ່າແຖວທີໜຶ່ງນີ້ເປັນແດງ ແຖວທີສອງໂຕນີ້ມັນກໍຕ້ອງເປັນແດງ. ຖ້າມັນອອກ ເຮົາສາມາດຕາມໄດ້, ຖ້າວ່າພາດ ເຮົາຈະພາດແຕ່ອໍເດີໜຶ່ງ ຫຼືວ່າສອງອໍເດີ. ທີ່ຂ້ອຍເທຣດທຸກມື້ນີ້ກໍຄືຂ້ອຍຈະເບິ່ງແຮງຊື້ແຮງຂາຍຂອງແທ່ງທຽນເນາະ ແລ້ວກະເມັດສີນຳ, ແຕ່ສ່ວນຫຼາຍກໍບໍ່ໄດ້ຄ່ອຍໃຊ້ເມັດສີ ເພາະວ່າຂ້ອຍໃຊ້ບໍ່ຄ່ອຍເປັນ, ຂ້ອຍໃຊ້ບໍ່ຄ່ອຍເປັນ. ສ່ວນຫຼາຍຈະເບິ່ງແຕ່ແຮງຊື້ແຮງຂາຍຂອງແທ່ງທຽນເນາະ. ມາ ກໍຄືຈຸດນີ້ກໍຄືກັນ, ຈຸດນີ້ກໍຄືກັນເດີ. ມາໄປທັງໝົດເດີ. ມາຕາມຊື້ຮອບໜຶ່ງ, ຕາມຊື້ໄປອໍເດີໜຶ່ງ. ໂອເຄເນາະ, ທັນຢູ່ ທັນຢູ່, ຊື້ສຳເລັດ 114 ຫຼຽນ. ທີ່ຂ້ອຍຊື້ເນາະ, ສັງເກດເບິ່ງ ສັງເກດມາຢູ່ນີ້ ເພາະວ່າຕະຫຼາດສ່ວນຫຼາຍມັນຈະກັອບປີ້ຕົວເກົ່າມາເດ້. ຂ້ອຍຈະບອກກ່ອນໂລດ, ຕະຫຼາດສ່ວນຫຼາຍຈະກັອບປີ້ຕົວເກົ່າມາ. ສັງເກດເສັ້ນ SMA ມັນຕັດຂຶ້ນຢູ່ນີ້ເນາະ ແລ້ວລົງມາແດງ, ລົງມາແດງສາມ ໝາຍຄວາມວ່າມັນບໍ່ສາມາດລົງໄດ້. ຈະມີແທ່ງຂຽວສອງໂຕເຂົ້າມາແຊກ ແລ້ວມັນລົງມາແດງອີກສາມໂຕ ແລ້ວເສັ້ນ SMA ມັນບໍ່ໄດ້ຕັດ, ເສັ້ນ SMA ມັນບໍ່ໄດ້ຕັດລົງ, ຂ້ອຍກໍເລີຍຕັດສິນໃຈກົດຊື້ໃນຈຸດນີ້. ງາມໆ ວິນງາມໆ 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 200 ຫຼຽນ. ສັງເກດເສັ້ນ SMA ກັບ SM10 ເນາະ, ຖ້າຫາກວ່າເສັ້ນມັນຕັດ ໂອກາດຊະນະກໍຄືມີຫຼາຍຢູ່. ອອກໃນສ່ວນທີ່ເສັ້ນມັນຕັດ ໂອກາດຊະນະຈະມີຫຼາຍເດີ, ອອກໃນສ່ວນທີ່ເສັ້ນມັນຕັດ. ສັງເກດເນາະ, ຈຸດນີ້ພໍເສັ້ນຕັດປຸບ ແມ່ນບໍ່? ພໍເສັ້ນມັນຕັດປຸບ ຖ້າແທ່ງວ່າຖ້າຕົວນີ້ເປັນຂຽວ, ຖ້າຕົວນີ້ຂຶ້ນເປັນຂຽວ ແປວ່າເສັ້ນມັນຕັດຂຶ້ນ, ອອກໃນອໍເດີນີ້ ໂອກາດຊະນະມີຫຼາຍຢູ່, ໂອກາດຊະນະມີຫຼາຍ. ແລ້ວກໍຈຸດນີ້ເນາະ ເຫັນບໍ່? ເສັ້ນ SMA ພະຍາຍາມຕັດລົງ ແຕ່ວ່າມັນລົງບໍ່ໄດ້, ແທ່ງສີຂຽວຂຶ້ນມາແຊກ, ແທ່ງສີຂຽວຕົວນີ້ຂຶ້ນໄປ, ເສັ້ນ SMA ມັນໄດ້ຕັດແລ້ວ, ເສັ້ນ SMA ມັນຕັດຂຶ້ນແລ້ວ, ກົດຊື້ໃນອໍເດີນີ້, ກົດຊື້ໃນອໍເດີນີ້, ໂອກາດຊະນະມີຫຼາຍ. ອອກແຕ່ອໍເດີທີ່ຕົວເອງຄິດວ່າໝັ້ນໃຈ, ອອກແຕ່ອໍເດີທີ່ຕົວເອງຄິດວ່າມັນຈະຊະນະຈັ່ງອອກເດີ. ບໍ່ຕ້ອງອອກໂລໂລເລເລເນາະ, ເຮົາຫວັງເອົາເງິນຈາກການເທຣດ, ບໍ່ແມ່ນເອົາເງິນໄປພະນັນ. ຖ້າວ່າເຈົ້າເບິ່ງມັນເປັນການພະນັນ ກໍຄືວາງເດີມພັນໄປ, ເອົາສ່ຽງດວງຊະ, ສົມມຸດສ່ຽງດວງ, ກົດຊື້ກົດຂາຍສ່ຽງດວງ, ມັນບໍ່ແມ່ນແລ້ວແບບນີ້. ເຈົ້າຕ້ອງຄິດດີໆ, ຄິດແບບເປັນການລົງທຶນ, ເອົາງ່າຍ, ຄິດແບບເປັນການລົງທຶນ, ລົງທຶນດ້ວຍຄວາມຮູ້. ສຳລັບ EP 3 ມັນກໍຈົບສ່ຳນີ້.